ສິ່ງທີ່ເຮັດໃຫ້ຂ້ອຍເທຣດມີກຳໄລມາຮອດປັດຈຸບັນນີ້ໄດ້ 4 ຫາ 5 ປີ ໃນປັດຈຸບັນນີ້ໄດ້ ຂ້ອຍກ້າເວົ້າໄດ້ເຕັມປາກເລີຍວ່າ ກໍຄືສອງຢ່າງ ກໍຄືການບໍລິຫານເງິນ ແລະ ການຄວບຄຸມອາລົມຂອງຕົວເອງເນາະ. ຂ້ອຍກ້າເວົ້າໄດ້ເຕັມປາກເລີຍວ່າສອງຢ່າງນີ້ເນາະ ກໍຄືຈິງໆມັນມີຫຼາຍຢ່າງເລີຍ ແຕ່ວ່າສິ່ງທີ່ແບບສຳຄັນສຸດໆເນາະ ສຳຄັນຫຼັກໆມີຢູ່ສອງຢ່າງເນາະ ກໍຄືການບໍລິຫານເງິນ ແລະ ການຄວບຄຸມອາລົມຕົວເອງ. ເພາະວ່າສອງຢ່າງນີ້ນະ ຕັ້ງແຕ່ທີ່ຂ້ອຍໃຊ້ມັນເປັນ ຂ້ອຍສາມາດສ້າງກຳໄລມາຈົນຮອດປັດຈຸບັນນີ້ໄດ້ເນາະ. ກໍຄືການບໍລິຫານເງິນນີ້ສຳຄັນເດີເນາະ ໃນການເທຣດນີ້ນະເນາະ. ຂ້ອຍບອກເລີຍເນາະ ໃນມຸມຂອງຂ້ອຍ ສຳລັບຄົນອື່ນຂ້ອຍບໍ່ຮູ້ ແຕ່ໃນມຸມຂອງຂ້ອຍເນາະ ຂ້ອຍບອກເລີຍວ່າການບໍລິຫານເງິນນີ້ມັນສຳຄັນຫຼາຍທຸກຄົນເນາະ. ທຸກຄົນໄປເບິ່ງເລີຍປະຫວັດການເທຣດຂອງຂ້ອຍເນາະ ໄປເບິ່ງເລີຍເນາະ ຢູ່ໃນຊ່ອງຂ້ອຍ ປະຫວັດການເທຣດຂອງຂ້ອຍບໍ່ໄດ້ວິນທຸກໆໄມ້ ບໍ່ໄດ້ວິນສາມສີ່ໄມ້ຕິດ ບາງທີອາດຈະພາດສາມໄມ້ເລີຍກໍໄດ້ ພາດສີ່ໄມ້ເລີຍກໍໄດ້ ແຕ່ເປັນຫຍັງຂ້ອຍຈຶ່ງເທຣດມີກຳໄລມາຮອດປັດຈຸບັນເນາະ ຢາກຮູ້ບໍ່? ກໍຄືຂ້ອຍບໍລິຫານເງິນເປັນເນາະ. ທຸກຄົນໄປເບິ່ງເນາະ ຂ້ອຍພາດໜຶ່ງອໍເດີ ພາດສອງອໍເດີ ພາດສາມອໍເດີ ພາດສີ່ອໍເດີ ມາວິນອໍເດີທີຫ້າ ຂ້ອຍສາມາດດຶງທັງຕົ້ນທຶນທີ່ຂ້ອຍເສຍໄປ ແລະ ກຳໄລຄືນມາໄດ້ເລີຍເນາະ. ອັນນີ້ຄືຂໍ້ດີຂອງການບໍລິຫານເງິນເນາະ. ຂ້ອຍຈຶ່ງແນະນຳໃຫ້ແຕ່ລະຄົນເວລາທີ່ເຂົ້າມາເທຣດ ໃຫ້ພະຍາຍາມບໍລິຫານເງິນໃຫ້ມັນເປັນ. ໄປເບິ່ງໂລດຄລິບຂ້ອຍເນາະ ຂ້ອຍຈະແນະນຳໃຫ້ຫຼັກໆກໍຄືການບໍລິຫານເງິນເນາະ ເພາະວ່າການບໍລິຫານເງິນນີ້ມັນສຳຄັນ. ຕັ້ງແຕ່ຂ້ອຍຮູ້ຈັກການບໍລິຫານເງິນມາ ມັນເຮັດໃຫ້ຂ້ອຍມີກຳໄລມາຮອດປັດຈຸບັນນີ້ເນາະ. ເພາະວ່າຫຍັງເນາະ? ເພາະວ່າການທີ່ເຮົາບໍລິຫານເງິນນີ້ທຸກຄົນເນາະ ໃນການເທຣດນີ້ມັນປາສະຈາກບໍ່ໄດ້ຄຳວ່າຜິດພາດແມ່ນບໍ່ລະເນາະ? ມັນປາສະຈາກບໍ່ໄດ້ຄຳວ່າເຮົາຈະເທຣດເສຍ ຫຼືວ່າຄຳວ່າເຮົາຈະເທຣດຜິດພາດນີ້ເນາະ. ເພາະສະນັ້ນຂ້ອຍເລີຍເລືອກທີ່ຈະບໍລິຫານເງິນເນາະ ເພີ່ມໂອກາດເນາະ. ຖ້າວ່າເຮົາຜິດພາດໃນໄມ້ແລກ ເຮົາຍັງມີໂອກາດແກ້ມືເນາະ ເຮົາຜິດພາດອີກ ເຮົາຍັງມີໂອກາດແກ້ມືອີກເນາະ. ຍິ່ງເຮົາມີໂອກາດແກ້ມືອີກ ມັນກໍຍິ່ງມີໂອກາດທີ່ຈະເຮັດໃຫ້ເຮົານັ້ນສາມາດດຶງຕົ້ນທຶນທີ່ເຮົາເສຍໄປຄືນມາໄດ້ເນາະ. ມາແນະນຳໃຫ້ແຕ່ລະຄົນນັ້ນຝຶກການບໍລິຫານເງິນໃຫ້ມັນເປັນເນາະ ແລ້ວກໍການຄວບຄຸມອາລົມຂອງຕົວເອງເນາະ. ການຄວບຄຸມອາລົມຂອງຕົວເອງເປັນສິ່ງທີ່ສຳຄັນຫຼາຍ ເພາະວ່າຄັນວ່າເຮົາບໍ່ສາມາດຄວບຄຸມອາລົມຕົວເອງໄດ້ນະທຸກຄົນ ເວລາທີ່ເຮົາເຂົ້າມາເທຣດ ເຮົາຈະເຂົ້າມາເທຣດມົ້ວໆເລີຍເນາະ ເອີ້ນວ່າເຮົາຢາກຊື້ເຮົາກໍຊື້ ຢາກຂາຍເຮົາກໍຂາຍ ຫຼືວ່າເວລາທີ່ແບບເຮົາຜິດພາດແມ້ແຕ່ໜ້ອຍດຽວ ແລ້ວເຮົາໄປເຈີແບບຈັງຫວະໜຶ່ງ ແລ້ວເຮົາໄປ all in ເລີຍເນາະ. ເຮົາຜິດພາດໄປສອງອໍເດີ ເຮົາເສຍໄປສອງອໍເດີ ແລ້ວເຮົາໄປເຈີຈັງຫວະໜຶ່ງ ເຮົາຄິດວ່າອໍເດີນີ້ໝັ້ນໃຈແນ່ນອນ all in ທັງໝົດເລີຍເງິນຂອງເຮົານະ ຕາມອາລົມຂອງຕົວເອງ ສຸດທ້າຍເປັນຈັ່ງໃດ? ເສຍເບິດ. ເສຍເບິດແລ້ວຍັງບໍ່ພໍເນາະ ເຕີມເງິນເຂົ້າມາອີກ ເທຣດອີກ ສຸດທ້າຍເສຍໄປຫຼາຍກວ່າເກົ່າຊ້ຳເນາະ. ຂ້ອຍຄວບຄຸມອາລົມຕົວເອງໄດ້ ຂ້ອຍຈຶ່ງມີກຳໄລມາຮອດປັດຈຸບັນນີ້. ເວລາທີ່ຂ້ອຍເຂົ້າເທຣດນະທຸກຄົນເນາະ ຄັນວ່າຂ້ອຍເສຍຕາມເປົ້າ ຂ້ອຍກໍຢຸດເນາະ. ຂ້ອຍເສຍຕາມເປົ້າຕາມແຜນທີ່ຂ້ອຍໄດ້ວາງໄວ້ ຂ້ອຍຢຸດ. ຂ້ອຍໄດ້ກຳໄລຕາມເປົ້າຕາມແຜນທີ່ຂ້ອຍວາງໄວ້ ຂ້ອຍຢຸດເນາະ. ຂ້ອຍໄດ້ກຳໄລ 10 ຫຼຽນ 20 ຫຼຽນ ຊິຂ້ອຍດີໃຈແລ້ວເນາະ. ຄືຂ້ອຍຈະບໍ່ໃຫ້ອາລົມເຂົ້າມາຄອບງຳຕົວເອງເນາະ. ເວລາທີ່ແບບເຂົ້າມາເທຣດກໍບໍ່ແມ່ນວ່າຈະເຂົ້າມາແລ້ວຢາກຈະຊື້ກໍຊື້ ຢາກຈະຂາຍກໍຂາຍ ບໍ່ແມ່ນເນາະ. ເວລາທີ່ເສຍຄືກັນ ບໍ່ແມ່ນວ່າເຮົາຈະເທຣດແບບຢາກຈະເອົາຄືນຢ່າງດຽວ ຢາກຈະແກ້ແຄ້ນຕະຫຼາດຢ່າງດຽວ ໃຫ້ອາລົມຢູ່ເໜືອຫຼັກການ ໃຫ້ອາລົມຢູ່ເໜືອເຫດຜົນເນາະ ບໍ່ແມ່ນ. ກໍຄືເຮົາຕ້ອງຄວບຄຸມອາລົມໃຫ້ໄດ້. ອາລົມນີ້ເປັນສິ່ງທີ່ສຳຄັນຫຼາຍ ເພາະວ່າຫຼາຍໆຄົນນີ້ແຫຼະທີ່ຜິດພາດຍ້ອນອາລົມນະເນາະ. ຂ້ອຍເຊື່ອວ່າມັນມີຫຼາຍໆຄົນທີ່ຜິດພາດຍ້ອນອາລົມເນາະ. ແລະ ອັນນີ້ກໍຄືສອງສິ່ງຫຼັກໆທີ່ເຮັດໃຫ້ຂ້ອຍນັ້ນມີກຳໄລມາຮອດປັດຈຸບັນນີ້ເນາະ ກໍຄືການບໍລິຫານເງິນ ແລະ ການຄວບຄຸມອາລົມຂອງຕົວເອງເນາະ. ຕັ້ງແຕ່ທີ່ຂ້ອຍຮູ້ຈັກການບໍລິຫານເງິນ ແລະ ຂ້ອຍຄວບຄຸມອາລົມຂອງຕົວເອງໄດ້ ຂ້ອຍກ້າເວົ້າໄດ້ເຕັມປາກເລີຍວ່າຂ້ອຍມີກຳໄລມາຮອດປັດຈຸບັນນີ້ເນາະ. ຂ້ອຍຈຶ່ງແນະນຳໃຫ້ແຕ່ລະຄົນເນາະ ບໍລິຫານເງິນ ແລ້ວກໍຄວບຄຸມອາລົມຕົວເອງໃຫ້ມັນເປັນເດີເນາະ. ແລ້ວກໍຢ່າລືມເນາະ ສຶກສາຫາຄວາມຮູ້ ມີວິໄນ ວາງແຜນໃຫ້ມັນດີໆພ້ອມເນາະ ໃນການເທຣດນີ້ເນາະ. ຕ້ອງວາງແຜນວາງອີ່ຫຍັງໃຫ້ມັນດີໆເນາະ ເພາະວ່າການຜິດພາດຂອງເຮົາແມ້ແຕ່ໜ້ອຍດຽວ ອາດຈະນຳພາໄປສູ່ການລາກຜ່ອນ ຫຼືວ່າການເສຍເບິດກໍເປັນໄປໄດ້ເນາະ. ອັນນີ້ຄືຄວາມລັບຂອງຂ້ອຍ ຂ້ອຍບອກຫຼາຍຄລິບແລ້ວແຫຼະເນາະ ບອກຫຼາຍໆຄລິບແລ້ວແຫຼະ ສຳລັບຄວາມລັບຂອງຂ້ອຍທີ່ວ່າເຮັດໃຫ້ຂ້ອຍມີກຳໄລມາຮອດປັດຈຸບັນນີ້ ກໍຄືສອງຢ່າງຫຼັກໆເນາະ ກໍຄືການບໍລິຫານເງິນ ແລະກະການຄວບຄຸມອາລົມຕົວເອງເນາະ. ຫວັງວ່າຄລິບນີ້ຈະເປັນຂໍ້ຄິດ ແລະກະຄວາມຮູ້ດີໆໃຫ້ກັບຫຼາຍໆຄົນເດີ. ສຳລັບຄລິບນີ້ຂ້ອຍບໍ່ໄດ້ມາຊັກຊວນ ຂ້ອຍພຽງແຕ່ມາໃຫ້ຂໍ້ຄິດ ແລະກະໃຫ້ຄວາມຮູ້ກັບຫຼາຍໆຄົນໄດ້ເບິ່ງເປັນກໍລະນີສຶກສາ ແລະກະຄະຕິເຕືອນໃຈເທົ່ານັ້ນເນາະ. ຢ່າລືມວ່າທຸກໆການລົງທຶນມັນມີຄວາມສ່ຽງ ກ່ອນຈະລົງທຶນສຶກສາ ແລະກະຫາຄວາມຮູ້ໃຫ້ມັນດີໆເດີເນາະ. ບາຍບາຍ ກົດຕິດຕາມໄວ້ ແລ້ວມາເຈີກັນໃໝ່ກັບຂໍ້ຄິດ ແລະ ຄວາມຮູ້ຕໍ່ໄປເນາະ. ບາຍບາຍ.